ສະບາຍດີ，大家好，今天我们来学习汉语，跟我单德成坤。 ມື້ນີ້ຂ້ອຍຈະມາແນະນຳໃຫ້ຮູ້ກ່ຽວກັບບັນດາປະເທດສະມາຊິກອາຊຽນເນາະ ໃນພາສາຈີນ ເຂົາຈະວ່າແນວໃດກັນແທ້ເນາະ ແລະ ຂ້ອຍຈະແນະນຳວິທີຖາມເນາະ ເປັນພາສາຈີນວ່າ ກໍລະນີວ່າຢາກຮູ້ວ່າເຈົ້າມາຈາກປະເທດໃດ ແລະ ພ້ອມກັບຄຳຕອບ. ໂອເຄ ທຳອິດເລີຍ ເຮົາມາຮູ້ຈັກວ່າປະເທດລາວ ພາສາຈີນຈະວ່າແນວໃດເນາະ. ພາສາຈີນວ່າ 老撾，老撾 ປະເທດລາວ. ປະເທດຫວຽດນາມ ປະເທດຫວຽດນາມແມ່ນ 越南，越南 ເນາະ ປະເທດຫວຽດນາມ. ປະເທດໄທເດ້ ປະເທດໄທວ່າ 泰国，泰国，泰国 ເນາະ ປະເທດໄທ. ປະເທດມຽນມາ ປະເທດມຽນມາແມ່ນ 缅甸，缅甸，缅甸 ປະເທດມຽນມາ. ປະເທດກຳປູເຈຍເດ້ ປະເທດກຳປູເຈຍວ່າ 柬埔寨，柬埔寨 ເນາະ ປະເທດກຳປູເຈຍເນາະ. ຕໍ່ມາ ປະເທດມາເລເຊຍ ມາເລເຊຍແມ່ນ 马来西亚 ເນາະ 马来西亚，马来西亚 ເນາະ ປະເທດມາເລເຊຍ. ປະເທດສິງກະໂປເນາະ ປະເທດສິງກະໂປແມ່ນ 新加坡 ເນາະ 新加坡 ເນາະ ຫຼືວ່າ 新加坡 ເນາະ ປະເທດສິງກະໂປເນາະ. ປະເທດຕໍ່ມາແມ່ນປະເທດອິນໂດເນເຊຍເນາະ ອິນໂດເນເຊຍ 印度尼西亚 ເນາະ 印度尼西亚 ປະເທດອິນໂດເນເຊຍເນາະ 印度尼西亚. ປະເທດຕໍ່ມາແມ່ນປະເທດຟີລິບປິນ ຟີລິບປິນແມ່ນ 菲律宾 ເນາະ 菲律宾 ເນາະ 菲律宾 ປະເທດຟີລິບປິນ. ປະເທດສຸດທ້າຍທີ່ເປັນສະມາຊິກອາຊຽນແມ່ນປະເທດບຣູໄນເນາະ 文莱 文莱 ເນາະ 文莱 ແມ່ນປະເທດບຣູໄນເນາະ. ບັນດາປະເທດສະມາຊິກອາຊຽນເນາະ ອັນນີ້ແມ່ນ 10 ປະເທດລະ. ຄັນວ່າອາຊຽນເນາະ ພາສາຈີນແມ່ນເວົ້າວ່າ 东盟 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 ນະ 东盟 ອັນນີ້ແມ່ນອາຊຽນເນາະ. ໂອເຄ ບັດນີ້ເຮົາມາເຮັດຄວາມຮູ້ຈັກກ່ຽວກັບວິທີການຖາມ ຖາມວ່າ ເຈົ້າມາຈາກປະເທດໃດເນາະ ເຈົ້າມາຈາກປະເທດໃດແມ່ນ 你从哪国来 ເນາະ 你从哪国来. 从 ແມ່ນມາຈາກ ບ່ອນທີ່ຈາກມາເນາະ 哪 ແປວ່າບ່ອນໃດເນາະ 来 ມາເນາະ 你从哪国来. ຫຼືເຮົາຈະຖາມວ່າ ເຈົ້າເປັນຄົນປະເທດໃດ ເຮົາກໍຖາມວ່າ 你是哪国人 你是哪国人 ເນາະ ເຈົ້າເປັນຄົນປະເທດໃດ. ບັດນີ້ການຕອບເດ້ ຕອບກໍບໍ່ຍາກເລີຍ ພຽງແຕ່ເອົາປະທານມາໃສ່ ເຊັ່ນຕົວຢ່າງວ່າ ຂ້ອຍເປັນຄົນລາວ ຫຼືວ່າຂ້ອຍມາຈາກປະເທດລາວ ກໍວ່າ 我从老挝来 ເນາະ 我从老挝来 ຫຼືຂ້ອຍເປັນຄົນລາວ ເຮົາວ່າ 我是老挝人 我是老挝人 ຂ້ອຍເປັນຄົນລາວ ຫຼືວ່າ 我是泰国人 ຫຼືວ່າ 我是越南人 ເນາະ. ພຽງແຕ່ເຮົາເອົາຄຳວ່າ 人 ມາໃສ່ທາງທ້າຍຂອງປະເທດ ເຮົາຈະໄດ້ເປັນຄົນຂອງປະເທດນັ້ນເນາະ. ໂອເຄ ຖືວ່າການສອນຂ້ອຍມາຮອດນີ້ກໍໝົດເນາະ. ຂອບໃຈ. ຢ່າລືມກົດ Subscribe ໃຫ້ແດ່ເດີ. ຂອບໃຈ. ບາຍບາຍ. 再见.